ບາຍດີເນາະ, ມື້ນີ້ກະມາພໍ້ກັບຊ່ອງພຸດທະສອນບ່າວລາວໃຕ້ຄືເກົ່າເນາະ. ມື້ນີ້ຊິມາສອນວິທີການຄັດລອກລິງຂອງຢູທູບເຮົານີ້ໄປແປະໄວ້ບ່ອນເຟສບຸກເນາະ, ໄປແປະໄວ້ບ່ອນເຟສບຸກ. ຊິເບິ່ງຕົວຢ່າງໃຫ້ເບິ່ງເນາະ, ເບິ່ງຕົວຢ່າງໃຫ້ເບິ່ງກ່ອນ. ແປະໄວ້ບົນເຟສບຸກແບບນີ້ເນາະ, ແບບນີ້ເນາະ, ແປະໄວ້ບົນເຟສບຸກແບບນີ້. ເຮົາຊິເຮັດກັນແບບໃດເນາະ, ໄປເບິ່ງກັນເລີຍເນາະ, ບໍ່ຍາກເນາະ. ຂັ້ນຕອນແລກກໍຄືເຂົ້າແອັບເຟສບຸກເນາະ, ເຂົ້າແອັບຢູທູບເນາະ, ໂທດ, ເຂົ້າແອັບຢູທູບ. ຫຼັງຈາກເຂົ້າແອັບຢູທູບແລ້ວ ໃຫ້ທຸກຄົນກົດໂຕຮູບເຮົາຂ້າງເທິງນີ້ເນາະ, ຮູບເຮົາຂ້າງເທິງນີ້. ຫຼັງຈາກນັ້ນໃຫ້ກົດຄຳວ່າຊ່ອງຂອງຄຸນເນາະ. ຫຼັງຈາກກົດຊ່ອງຂອງຄຸນແລ້ວ ໃຫ້ທຸກຄົນສັງເກດເບິ່ງໂຕສາມຂີດຂ້າງເທິງນີ້ເນາະ, ສາມຂີດຂ້າງເທິງນີ້, ສາມຂີດຂ້າງເທິງ. ແລະ ຫຼັງຈາກນັ້ນໃຫ້ທຸກຄົນກົດຄຳວ່າແຊເນາະ. ຫຼັງຈາກກົດແຊແລ້ວ ໃຫ້ທຸກຄົນກົດຄຳວ່າຄັດລອກລິງເນາະ. ຫຼັງຈາກກົດຄັດລອກລິງແລ້ວ ໃຫ້ທຸກຄົນກົດອອກຈາກແອັບຢູທູບເນາະ, ກົດອອກຈາກແອັບຢູທູບ. ຫຼັງຈາກນັ້ນໃຫ້ທຸກຄົນມາເຂົ້າເຟສບຸກເນາະ, ມາເຂົ້າເຟສບຸກ, ມາເຂົ້າເຟສບຸກແລ້ວໃຫ້ທຸກຄົນເຂົ້າເຟສບຸກແລ້ວເນາະ, ເຮັດເຂົ້າເຟສບຸກແລ້ວໃຫ້ທຸກຄົນກົດເຂົ້າໜ້າໂປຣໄຟລ໌ເນາະ, ໜ້າໂປຣໄຟລ໌. ຫຼັງຈາກນັ້ນໃຫ້ທຸກຄົນກົດຄຳວ່າແກ້ໄຂລາຍລະອຽດເນາະ. ຫຼັງຈາກນັ້ນທຸກຄົນເລື່ອນຂຶ້ນ ເລື່ອນຂຶ້ນເນາະ. ນີ້ເນາະ ແກ້ໄຂຂໍ້ມູນກ່ຽວກັບຂອງຄຸນນີ້ ກົດຕົວນີ້ເລີຍເນາະ. ຫຼັງຈາກນັ້ນເລື່ອນຂຶ້ນເນາະ. ນີ້ເນາະ ແກ້ໄຂຂໍ້ມູນການຕິດຕໍ່ນີ້ ໃຫ້ທຸກຄົນກົດເຂົ້ານີ້ເນາະ, ແກ້ໄຂຂໍ້ມູນການຕິດຕໍ່ນີ້ ກົດເຂົ້ານີ້ເລີຍ. ຫຼັງຈາກນັ້ນໃຫ້ທຸກຄົນກົດຄຳວ່າເພີ່ມເວັບໄຊເນາະ, ເພີ່ມເວັບໄຊນີ້. ຫຼັງຈາກນັ້ນ ເພີ່ມເວັບໄຊ. ຫຼັງຈາກນັ້ນໃຫ້ທຸກຄົນຈິ້ມໄວ້ເນາະ ທີ່ເຮົາຄ້າງລິງຈາກຢູທູບເຮົາເນາະ, ກົດຄ້າງໄວ້. ກົດຄ້າງໄວ້ເນາະ ນີ້ເນາະ. ຫຼັງຈາກນັ້ນໃຫ້ທຸກຄົນກົດບັນທຶກເນາະ, ລິງທີ່ເຮົາກົດອອກ ກົດຄັດລອກຈາກຢູທູບເນາະ, ໃຫ້ທຸກຄົນກົດບັນທຶກເລີຍເນາະ, ກົດບັນທຶກເລີຍ. ນີ້ເນາະ ສ່ຳນີ້ເນາະ. ຫຼັງຈາກນັ້ນມາເບິ່ງເນາະ ເຮົາຄັດລອກລິງຈາກຢູທູບແລ້ວ ມັນຊິເຂົ້າຢູທູບເຮົາໄດ້ເລີຍບໍ່? ເຂົ້າໜ້າຢູທູບເຮົາເລີຍໄດ້ບໍ່? ນີ້ເນາະ ມັນຂຶ້ນມາແບບນີ້ແລ້ວ ໃຫ້ທຸກຄົນກົດເຂົ້ານີ້ເລີຍ. ນີ້ເນາະ ມັນກໍຂຶ້ນແບບໜ້າຢູທູບເຮົາເລີຍເນາະ. ຈາກເຮົາ ງ່າຍໆເນາະ ສຳລັບກົດຄັດລອກລິງ ແລ້ວກໍມາແປະໄວ້ຢູ່ໃນເຟສບຸກເນາະ, ງ່າຍໆກໍມີສ່ຳນີ້. ແລະ ທຸກຄົນໝູ່ເພື່ອນໃນເຟສບຸກເຮົາກໍສາມາດທີ່ເຂົ້າໄປຕິດຕາມເຮົາໄດ້ເນາະ. ທຸກຄົນທີ່ເຂົ້າກົດນີ້ກໍສາມາດເຂົ້າຕິດຕາມໜ້າຢູທູບຂອງເຮົາເລີຍເນາະ. ນີ້ງ່າຍໆ ສຳລັບການເອົາລິງຢູທູບຂອງເຮົາໄປແປະໄວ້ບ່ອນເຟສບຸກເນາະ, ກໍມີສ່ຳນີ້. ນີ້ ທຸກຄົນເຂົ້າເຟສບຸກເຮົາ ໝູ່ຄູ່ ຫຼືວ່າເຂົາຢາກກົດໜ້າໂປຣໄຟລ໌ເຮົາ, ບາງຄົນເຂົາຈະເຫັນລິງຕົວນີ້ ເຂົາສາມາດກົດ ແລ້ວກໍສາມາດຕິດຕາມເຮົາໄດ້ເລີຍເນາະ. ຄລິບນີ້ກໍມີສ່ຳນີ້ເນາະ. ຜູ້ໃດມັກກໍຢ່າລືມກົດໄລກົດແຊ ແລ້ວກໍກົດໃຫ້ກຳລັງໃຈເນາະ. ພົບກັນໃນຄລິບໃໝ່ເນາະ.